າອັນບັອກເຄື່ອງກັນເນາະ ສັ່ງມາແອັບຈີນ ເຍອະແຍະມາກມາຍ ປະມານນີ້ແຫຼະ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ໂອ້ ມີເຈັດອັນ ວ່າແລ້ວວ່າອັນນັ້ນຍັງບໍ່ມາ. ເລີ່ມຈາກອັນນີ້ເນາະ ນ້ອຍສຸດ. ຜູ້ຊ່ວຍຄະ ຂໍມີດຕັດໜ່ອຍຄ່ະ. ເອົາ ໂອ້ຍ ສາວ ຄິດວ່າຊິໄດ້ຈັກນາທີ? ວ່າແລ້ວວ່າແມ່ນອັນໃສ່ຄໍ ອຸ້ຍ ເຮີ້ຍ ສວຍເລີຍນະວະ. ສັ່ງຫຼາຍ ແກະໃສ່ເອງຫຼືເປົ່າ? ອັນນີ້ໃສ່ໄວ້ໄຫນ? ອໍ ໃສ່ແບບເອົາໄວ້ໃສ່ກັບອັນນັ້ນ ເສື້ອເທ່ໆ ແຕ່ອັນນີ້ມັນບໍ່ເທ່ ແບບໃສ່ກັບເສື້ອສີ ໃສ່ກັບເສື້ອສີດຳຫັ້ນນະ ແລ້ວກໍແບບຟີລປະມານນີ້ ແບບເຄຍເຫັນບໍ່ທີ່ເຂົາເຈົ້າມີຫຼາຍໆເລເຢີ. ເອົ້າ ອັນນີ້ກໍເປັນແບບນີ້ ກໍເປັນຄືກັນ. ບໍ່ ອັນນີ້ມັນບໍ່ມີນະ ມັນເປັນແບບ ມັນບໍ່ມີອັນເກາະ. ອຸ້ຍ ເລີດເວີ. ອັນນີ້ ອັນນີ້ກໍມີຫຼາຍແບບຫຼາຍສະໄຕ ເອົາໃສ່ໃນຖົງຄືນ. ອ່ະ ຄຸນຜູ້ຊ່ວຍຄະ ຈັດການຄ່ະ. ຕໍ່ໄປອັນນີ້ ຂີ້ຝຸ່ນເນາະ ໂອ້ ຫຼາຍແຮງ. ປ່ຽນໃຈລະ ລົງຢູທູບດີກວ່າ. ເອີຍ ທາຍຜິດ ຄິດວ່າແມ່ນຖົງຈີນ ທີ່ຈິງແມ່ນເສື້ອ. ເສື້ອມີຂົນ? ບໍ່ ເສື້ອສາຍດ່ຽວ ບໍ່ມີຂົນມີຂັນຫຍັງທັງນັ້ນ. ເອີ ຫຼືວ່າໄດ້ສັ່ງເສື້ອສາຍດ່ຽວມາສອງແບບວະ? ນີ້ໄງ ມາກະໂປງກັນເລີຍ. ຕໍ່ຄິວຊັກເຄື່ອງ. ເອີ ອັນນີ້ເອົາໄປໄວ້ຢູ່ ເອົາໄວ້ໃສ່ດີ ມັນຈັ່ງບໍ່ລືມ. ເອົາໄວ້ບ່ອນເອັກເຊັສເຊຣີ. ມີເອັກເຊັສເຊຣີແລ້ວເລີ່ມຢາກຊື້ນັ້ນແຫຼະ ອັນກ່ອງມາໃສ່ຫັ້ນນະ ແຕ່ວ່າໄປເບິ່ງຢູ່ອັນນັ້ນນະ ນີ້ ເອີ ບໍ່ແມ່ນ ອີ່ຫຍັງເກາະ ບໍ່ແມ່ນກອກໆ ໂຈອາ ໂຈອາ. ເອີ ອັນນີ້ແມ່ນ ເອີ ອັນນີ້ແມ່ນຖົງຈີນ. ອໍ ອຸ້ຍ ແບບນີ້ແຫຼະ ແມ່ກໍໃສ່ນຳເຄັກ ນຳເຄັກກໍໃສ່ລົງໃຫ້ ນີ້ນະຄະ ນີ້ນະ ໜ້າຮັກທຸກແບບ. ອັນນີ້ມັນມີຫຼາຍແບບອີກ ມີແບບນີ້ ແບບຟີລອັນ ໃສ່ກັບລອງເທົ້າ ໃສ່ກັບຖົງຕີນອັນນັ້ນນະ ໃສ່ກັບເກີບອັນນັ້ນນະ ເກີບແກນທີ່ມັນ ອ່ະ ໂຕຖົງຕີນມັນຍາວຄືໄປໃສລະ? ອຸ ອັນນີ້ໄຂງ່າຍ ກໍຄືບໍ່ຮູ້ວ່າແມ່ນຫຍັງເນາະ ຢູ່ໃນໂປ 11.11 ບໍ່ແມ່ນ ບໍ່ຮູ້ວ່າແມ່ນຫຍັງ ແຕ່ວ່າ ຮູ້ວ່າແມ່ນຫຍັງ ແຕ່ວ່າແບບຢາກສັ່ງເຄື່ອງ ກໍເລີຍສັ່ງມາ ອັນຕິດບາດ ມີຈັ່ງວ່າ ມີ 60 ອັນ ແບບສັ່ງມາຫ້ຽງ ແຕ່ກະສັ່ງ ອ່ະ ເອົາໄປໄວ້ ເອົາໄປເອົາອັນນັ້ນມາໃສ່ໃນກະ ບາຍ. ອັນນີ້ຄືອະໄລ? ນ້ອຍຊິຊ້ອມເດ້ ເປັນອິນຟລູເອັນເຊີ ແຕ່ນ້ອຍລົງແທນ ແຕ່ອາດຈະບໍ່ມີຄົນເບິ່ງ. ບໍ່ຕັດຕໍ່ຫຍັງທັງນັ້ນ ຄລິບແບບຣຽວໆ. ອັນນີ້ແມ່ນຊັ້ນວາງເຄື່ອງ ຊັ້ນວາງປຶ້ມ ແບບນີ້. ເອົ້າ ສະຕິກເກີດິ ໂອ້ ສະຕິກເກີ ແມ່ນເດ້ ສະຕິກເກີ ເຮົາກໍຈະເອົາມາຕິດ ຕິດເລີຍ ຈະເປັນຈັ່ງຊີ້ ເຮົາກໍປຶ້ມມາໃສ່ ຕຶບໆໆ ມັນເປື້ອນເນາະ ມັນມີຂີ້ຝຸ່ນນະຄິດ. ໝູ່ເພັດຄືຊິມັກອີ່ມ. ບໍ່ ບໍ່ ແບບໃຫ້ເຂົາເຈົ້າເອົາ ຖ້າເຂົາເຈົ້າມາເຮືອນແລ້ວແບບໃນໄຊເຂົາເຈົ້າ ເພິ່ນເອົາຕິດໃຫ້ເຂົາແດ່ຊີ້ນະ ມັນຄືແບບ ອ່ະ ມີຄວາມຕິດອີກ ນີ້ກໍຕິດຫຼາຍອັນເດ້ດຸ ມັນກໍມີຫຼາຍເບື້ອງ. ຕໍ່ໄປ ອັນໃສ່ປຶ້ມຄືກັນ. ໂອ້ ແກະເອົາໄປເລີຍ ອັນນີ້ສະບາຍໆ. ກົດນະ ກົດອອກກ່ອງ ບໍ່ມີເຊັນເຊີ ລຽວໆ. ບໍ່ມີຣີແອັກຊັນ ນີ້. ໂອ້ ອັນນີ້ໃຫຍ່ນີ້ ສົມພໍມັນແພງ. ກໍອັນໃສ່ປຶ້ມນີ້ແຫຼະ. ເອົ້າ ແຕ່ວ່າຈະເປັນສີໃສ. ຄິດເບິ່ງປຶ້ມດຸ ຢູ່ໜ້າໂຕະ ຄິດເຫັນບໍ່? ອັນນີ້ຈະເປັນປະມານນີ້ ປະມານນີ້ ບໍ່ຄ່ອຍເຫັນປານໃດ ເພາະມັນເປັນສີໃສ. ຈະເປັນສົມປ້ານະ ເປັນອັນນັ້ນ ຕົວຢ່າງ ເຮົາຊິໄປຕັດຕໍ່ໜ້ອຍໜຶ່ງວະ ເອົາສຽງໃຫ້ໃສ່. ເອົ້າ ເອົາໄດ້ເລີຍ ເອົາສຽງຫຍັງເກາະ ສຽງເພງ ສຽງພາງ ຄືໄປຕິ່ງກິນໄປຢູ່. ອ້າວ ເຮີ້ຍ ເຄັກ ເຮັດແນວໃດເຄັກ? ຈັກໜ້ອຍເຮົາຊິໄດ້ມາປະກອບອັນນັ້ນໃຫ້ທ່ານຜູ້ຊົມເບິ່ງ. ໂອ້ ໂອ້ ເອີຍ ອັນຫັກເວີຍ. ກໍເບິ່ງໂຕນັ້ນຕົວະ ເຂົາເຈົ້າໃສ່ ເຂົາເຈົ້າໃສ່ຈັ່ງຊີ້ແຫຼະ ແຕ່ວ່າເຂົາເຈົ້າຫັ້ນນະ ມັນໃສ່ມາກ່ອນແລ້ວເດ. ຄືວ່າອັນນີ້ມັນແບບ ມັນບໍ່ແມ່ນອັນໃຫ້ໃສ່ແລ້ວວະ. ໂອ້ຍ ມັນບ້ຽວ. ວ່າຢູ່ ມັນໃສ່ຜິດເບື້ອງ ສົມພໍ ລືມບໍ່ຄັກ. ໄປຈັດ ອັນນີ້ຊີເຄຣັດເນາະ ອັນສຸດທ້າຍ ອັນໃຫຍ່ສຸດທ້າຍ ມັນຈົນອອກ. ມັນມີອີກອັນໜຶ່ງນະ ແຕ່ວ່າແບບ ຖ້າສົມມຸດພໍ່ລາວເປີດມາແລ້ວລາວເຫັນເຮົາ ຊິບຫາຍເລີຍເດ້. ຫວັງວ່າຈະບໍ່ມີເຫດການນັ້ນເກີດຂຶ້ນ. ອ່ະ ພໍ ມັນຕິດ. ເອີຍ ມັນຄາ ຄາຢູ່ ດີບໍ່? ດີ ໂອ້ຍ ພໍດີເລີຍ ເອົາມາລອງ. ນີ້ອັນຮອງ ປ້າ ພໍດີເອົາໄປໃສ່ຂີ້ເຫຍື້ອເລີຍ ໃສ່ຈຸດນັ້ນ. ໂອ້ ສົມພໍ ໜັກເຕີບ ສົມພໍມັນແພງເນາະ. ນີ້ ເຮົາກໍເອົາຈານໃສ່ ແຕ່ມັນ ກໍລ້າງເອົາຕົວະ. ບໍ່ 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 ມັນຄືແບບເບະໆ ບຸ້ມໆ ຈັ່ງໃດບໍ່ແຫຼະ. ແຕ່ວ່າກໍມັນຖືກເນາະ ແຕ່ມັນໜ້າຈະຂອງຫຼຸດ QC ແຫຼະ ແມ່ນບໍ່? ເພາະເຂົາເຈົ້າໃຫ້ມາແບບ ໂອ້ຍ ບໍ່ສວຍ ບໍ່ງາມ ບໍ່ອຽບ ບໍ່ຫຍັງ. ຖ້າສົມມຸດໃສ່ຈານໄປ ມັນຊິບໍ່ອັນນັ້ນຫວາ? ສານອີ່ຫຍັງມັນນະ ວ່າ ອັນນີ້ກໍເຫຼັກອີກ ມັນບາດແທ້. ໝົດແລ້ວເນາະທຸກຄົນ ກະຂໍຕົວໄປມີເຄື່ອງກ່ອນ.